ຫຼາຍຄັ້ງເນາະທີ່ຖືພາວເວີແບັງ ແລະ ບໍ່ສາມາດຂຶ້ນຍົນໄດ້ ໂຕນີ້ທົດສອບມາໃໝ່ໆໝາດໆ ຜ່ານການຕວດສອບ ກໍຄືສາມາດຂຶ້ນຍົນໄດ້ເນາະໂຕນີ້. ເຊິ່ງໂຕນີ້ຈະເປັນພາວເວີແບັງ D Power ເນາະ ມີຂະໜາດບັນຈຸ 5200 ມິລລີແອມເນາະທຸກຄົນ. ໂຕນີ້ສາມາດຂຶ້ນເຄື່ອງໄດ້ແນ່ນອນເລີຍ. ແລ້ວກໍມີອີກລຸ້ນໜຶ່ງເນາະທີ່ເປັນ Remax ທີ່ກວດມາແລ້ວ ເຊິ່ງໂຕນີ້ຈະເປັນຜ່ານ ມອກ ແລະ ທີ່ສຳຄັນເນາະ ກໍຄືບໍ່ໃຫ້ຮອຍຂອງມິລລີແອມຂອງເຮົາລຶບເນາະທຸກຄົນ. ເພາະວ່າຫຍັງ ຄືຕາດ່ານກວດເຂົາຈະບໍ່ໃຫ້ຂຶ້ນເຄື່ອງເລີຍ ຖ້າວ່າມີຮອຍລຶບຕ່າງໆ ເພາະວ່າເຂົາຈະບໍ່ຮູ້ວ່າມິລລີແອມຂອງເຮົາຫຼາຍປານໃດເນາະ. ເຊິ່ງໂຕນີ້ສອງລຸ້ນນີ້ສາມາດຂຶ້ນຍົນໄດ້ເລີຍເນາະ. ໂຕນີ້ກວດສອບມາແລ້ວຈ້າ ຜ່ານໄດ້ເລີຍ. ແລ້ວກະທີ່ສຳຄັນເນາະ ໂຕນີ້ໂຄດສະດວກສະບາຍເລີຍ. ຖ້າສົມມຸດວ່າໜ່ວຍນີ້ເບິດ ກະສາມາດສາກໜ່ວຍນີ້ໄດ້ເລີຍເນາະ. ເຊິ່ງສະດວກສະບາຍໃນການພົກພາແຮງ ສຽບຊຸບໃສ່ແລ້ວກະໄດ້ເລີຍເນາະ. ແລ້ວກະໂຕ Remax ເນາະ ຖ້າວ່າມັນເບິດກະຊຸບປາກເນາະທຸກຄົນ ໄດ້ເລີຍ. ໂຕນີ້ບໍ່ຕ້ອງຖືຫົວສາກ ບໍ່ຕ້ອງຖືສາຍສາກໃດໆ.